ເອົາ ຍັງບໍ່ກັບບໍ່? ພໍ່ກັບ ບອກຊິເຈົ້າລະຢູ່. ມີແຕ່ພໍ່ກັບ ແມ່ເດ້ ແມ່ກັບແລ້ວ. ອ້າວ ແມ່ເສຍຢູ່ຈັກຄົນ? ຢູ່ສອງຄົນ. ອ້າຍເຈົ້າເດ້? ອ້າຍກໍກັບ. ໂອ້ ເຂົາເຈົ້າປະໃຫ້ລູກສາວສອງຄົນນ້ອຍໆຢູ່ຄົນດຽວເນາະ ຢູ່ສອງຄົນ ຕາມລຳພັງເລີຍ. ເວລາຊິເຈົ້ານອນ ຊິເຈົ້າກໍລັອກປະຕູລະວ່າ ລັອກດີໆເດີ ເວລານອນລະ. ເຮືອນນີ້ດີຢູ່. ໄຄແນ່ ແຕ່ວ່າເຮືອນດີເດ້. ແລ້ວກໍອາໄສເພື່ອນບ້ານກໍໄວ້ ເພື່ອນບ້ານກໍຢູ່ບັກໄກໆ ຢູ່ຊິໄດ້ເພື່ອນບ້ານ. ຫຼັງນັ້ນກໍບໍ່ມີຄົນຢູ່ ມີແຕ່ທາງນັ້ນກໍຢູ່ຟາກພູພຸ້ນ ຄົນລະຟາກພູ. ປາ ຢູ່ສອງຄົນ ແຖມມາຢູ່ໃກ້ອັນບ່ອນອັນຕະລາຍນີ້ອີກ. ຢ້ານມັນ ຄືວ່າເຮົາບໍ່ໄວ້ໃຈ ຢ້ານຄົນສູບຢາແລ້ວມັນຊິເຮັດບໍ່ດີບໍ່ງາມນຳເດັກນ້ອຍຫັ້ນນະເນາະ. ແຕ່ວ່າມັນກໍບໍ່ເຄີຍມີດອກ ແຕ່ວ່າຢ້ານໄວ້ ບໍ່ເຄີຍມີບ້ານເຮົາ ແຕ່ກໍລະວັງ ຢ້ານໄວ້ກໍດີ. ເອົາ ວົນໂຕເປີດກະເປົາ ເອົາຂະໜົມໃຫ້ນ້ອງກ່ອນ ໃຫ້ກຳລັງໃຈ ເອົາ ໃຫ້ກຳລັງໃຈຢູ່ເຝົ້າໄຮ່ເຝົ້າສວນ. ທຳມາເອົາໄວ້ ເອົານີ້ ເອົາ ຈັກອັນລະ ຫົກອັນລະ. ໂອເຄ ປັນເອື້ອຍກິນເດີ ປັນກັນສ່ຳກັນເດີ ຢູ່ກັນເອງ. ເອົາ ຂອບໃຈງາມໆເດີບັດນີ້ ໂດຍ ໄປ ດຽວເພິ່ນໄປກ່ອນ. ຊິເຈົ້າເຮັດກິນ ກິນເຂົ້າຫຼືຍັງ? ກິນເຂົ້າແລງແລ້ວບໍ່? ຍັງບໍ່ທັນກິນ. ເຮັດຫຍັງກິນມື້ນີ້? ເຮັດຜັກກິນ. ຫຸງເຂົ້າລະ? ເຂົ້າຕົ້ມແລ້ວບໍ່? ຕົ້ມເຂົ້າແລ້ວບໍ່? ຕົ້ມໄວ້ແລ້ວເນາະ. ແມ່ຕົ້ມໄວ້ໃຫ້ຫຼືຕົ້ມເອງ? ຕົ້ມເອງ. ເຈົ້າເປັນຄົນຕົ້ມ. ໂອ້ ຟ້າກໍຮ້ອງແລ້ວບັດນີ້. ເກັ່ງເດ້ນີ້ນ້ອງນີ້. ຈັກປີລະເຈົ້າອາຍຸ? 10 ປີເນາະ. ຮຽນຢູ່ຫ້ອງໃດ? ຫ້ອງ ປ.4 ຢູ່ ອາຍຸ 10 ປີ ຢູ່ຫ້ອງ ປ.4. ຕົ້ມເຂົ້າເອງກິນເປັນລະ ຢູ່ສອງເອື້ອຍນ້ອງ ຢູ່ເຝົ້າໄຮ່ເຝົ້າສວນ. ສາເຫດທີ່ພໍ່ແມ່ບໍ່ໃຫ້ເມືອນີ້ ເພາະວ່າເຄື່ອງຂອງມັນຫຼາຍແມ່ນບໍ່? ຢູ່ເຝົ້າເຄື່ອງເຝົ້າຂອງ ເຝົ້າຈັກເຝົ້າອັນນັ້ນເນາະ. ກໍເລີຍບໍ່ໃຫ້ເມືອ. ພໍ່ແມ່ລາວກໍຈຳເປັນຕ້ອງໄດ້ເມືອ ເພາະວ່າທາງບ້ານເພິ່ນມີພີ່ນ້ອງ ທາງບ້ານເຂົາເຈົ້າເສຍ ເສຍເມືອນຳເບິດເລີຍ. ຊິເຈົ້າກໍຢາກເມືອເນາະ ຢາກເມືອ ແຕ່ວ່າພໍ່ແມ່ບໍ່ໃຫ້ເມືອເນາະ. ພໍ່ແມ່ໃຫ້ຢູ່ກໍຕ້ອງຢູ່ ເຂົາເຈົ້າຊິຟັງຄວາມພໍ່ແມ່ ເພາະວ່າເຂົາເຈົ້າມີຄວາມຮັບຜິດຊອບລະ ລຸ້ນນີ້ນະ ນ້ອງໆລຸ້ນນີ້ນະ ໃຫຍ່ແລ້ວເດ້. ສ່ຳນີ້ເດັກນ້ອຍທາງນີ້ເປັນອັນນັ້ນເດ້. ຖ້າເປັນເດັກນ້ອຍທີ່ບ້ານເຮົາ ແລ້ວກໍບໍ່ງໍແງ ໄຫ້ແອວຢູ່ມື້ນີ້ໃດ ຂ້ອຍກໍ ແນວໃດຂ້ອຍກໍບໍ່ຢູ່ເດ້ ຂ້ອຍກໍບໍ່ຢູ່ແຫຼະ ໄຫ້ດີ້ນ ສັກດີ້ນສັກງໍເລີຍແຫຼະ. ເວົ້າຄວາມຈິງເລີຍ. ໄດ້ສ່ຳກັນບໍ່? ປັນກັນກິນເດີ. ໂອເຄ ໂອ້ ເກັ່ງໆໆ ຖືວ່າເກັ່ງ ເກັ່ງຫຼາຍ. ຊິເຈົ້າປູກໝາກເດືອຍບະ? ອ້າຍກໍບໍ່ປະໄວ້ເນາະ ຢ່າງນ້ອຍກໍປະອ້າຍໄວ້ນຳຊະ. ໝໍນັ້ນໃຫຍ່ເດ້ ໝໍຜູ້ຊາຍຫັ້ນນະ. ປະໃຫ້ລູກສາວຢູ່ກັນສອງຄົນ. ຊິເຈົ້ານອນເອງບໍ່? ບໍ່ໄດ້ໄປນອນເຮືອນເອື້ອຍໂອບະ? ຊິເຈົ້າຊິໄປນອນເຮືອນເອື້ອຍໂອ ຫຼືວ່ານອນນີ້? ນອນນີ້ກໍໄດ້. ໂອ້ ບໍ່ໄປເນາະພຸ້ນເນາະ. ເກັ່ງໆ. ຊິເຈົ້າເຄີຍນອນດຸຢູ່ບໍ່? ພໍ່ແມ່ເຄີຍປະໃຫ້ນອນເອງແບບນີ້ສອງຄົນນີ້ຫຼາຍເທື່ອຢູ່ບໍ່? ສອງເທື່ອແລ້ວ. ເທື່ອນີ້ເປັນເທື່ອທີສອງ. ອໍ ລາວມີລູກສາວຫຼາຍຄົນ ລູກສາວລາວສີ່ຫ້າຄົນນີ້ແຫຼະ ຖ້າຜູ້ຍິງ ຜູ້ຊາຍຄົນດຽວ. ມີນ້ອງນ້ອຍນຳ. ດຽວລົງໄປທາງພຸ້ນລະ ເຫັນອັນເອື້ອຍໂອອັນບອກລາວມານອນນຳນ້ອງໆ ເພາະວ່ານ້ອງເຂົາເຈົ້ານອນແຕ່ສອງຄົນ. ໄປ ດຽວອ້າຍຊິບອກໃຫ້ເອື້ອຍໂອມານອນເປັນໝູ່ເດີ. ບໍ່ບອກກໍໄດ້ບະ? ໂອ້ ຢ້ານໃດ ຢ້ານ ຢ້ານ ຢ້ານ. ນອນສອງຄົນນະ ຝົນຕົກມາແລ້ວກໍນອນກອດກັນແຫຼະ. ມີຫຍັງກໍຊ່ອຍກັນເດີ ເບິ່ງກັນເດີ. ໄຟກໍມີເນາະ ໄຟໂຊລາເຊວ ພີ່ນ້ອງເອີຍ. ໂອ້ ສຸດຍອດເລີຍເດັກນ້ອຍທາງນີ້ ເກັ່ງເດ້. ຖືວ່າໃຈກ້າ ຖືວ່າໃຈເຂັ້ມແຂງອີ່ຫຼີ ຈັ່ງຢູ່ໄດ້. ຖ້າບໍ່ເຂັ້ມແຂງນີ້ຢູ່ບໍ່ໄດ້ດອກ. ຢູ່ກາງດອຍ ກາງໄຮ່ກາງສວນ ມີແຕ່ປ່າແຕ່ດົງ. ຍາມຄ່ຳມາກໍມີແຕ່ສຽງນົກສຽງຫຍັງກາແລ້ວຮ້ອງນີ້ ສຽງນົກເຄົ້ານົກຫຍັງຮ້ອງເລີຍ ພີ່ນ້ອງເອີຍ ແຖວນີ້. ບ່າວເພິ່ນເຄີຍມານອນແລ້ວ ເຄີຍມາສຳຜັດແລ້ວ ນອນຢູ່ຈອມພູກົກໝາກມີ້. ບ່າວເພິ່ນເຄີຍມາລະ. ເອົາ ອ້າຍໄປກ່ອນເດີ. ຜູ້ນັ້ນໄດ້ສີ່ອັນ ຜູ້ນັ້ນກະໄດ້ສີ່ອັນເນາະ ຄົບກັນເນາະ ແບ່ງກັນຄົບກັນ. ໄປ ປ ດຽວເພື່ອນໄປຕໍ່ກ່ອນພີ່ນ້ອງເອີຍ ເພື່ອນຊິໄປຕໍ່ກ່ອນ ໄປແວ່ຫຼິ້ນນຳນ້ອງຕ້ອນເຊນ ຫຼິ້ນນຳນ້ອງໂອ ນ້ອງໂອກ່ອນ. ຝົນກໍຈະຟ້າວຕົກເດີ ຟ້າກໍຮ້ອງມືດຄຶ້ມມາແລ້ວພີ່ນ້ອງເອີຍ ຟ້າກໍຄຶ້ມໆມາລະ. ບັນຍາກາດຍາມແລງ ແຕ່ເກົ່ານີ້ຮົກເດ້ນີ້ ສັງເກດເບິ່ງຈາກກົກໄມ້ ອັນກົກຕອກພີ່ນ້ອງເອີຍ ເຂົາເຈົ້າຕັດລົງ ເຂົາເຈົ້າເຮັດໄຮ່ເຮັດສວນ. ແຕ່ເກົ່າຮົກ ຮົກແຖວນີ້ເປັນຕາຢ້ານ ແຕ່ວ່າດຽວນີ້ນີ້ໄຄແດ່ແລ້ວ ດຽວນີ້ມັນແປນ ມັນເລີ່ມ ມັນແປນໝົດລະ ມັນບໍ່ຄ່ອຍປ່ຽວ ແຖວນັ້ນກໍປ່ຽວແລ້ວ ແຖວນັ້ນເປັນປ່າດົງດິບແລ້ວ. ຈອດໃຫ້ພີ້ລະ ບໍ່ລົງໄປດອກ ຊັນໂພດ. ໂອ້ ປູກແລ້ວແລ້ວອັນນີ້ເນາະ ໝາກເດືອຍນີ້. ໂອ້ ມາລອບນີ້ແປກໆ ມາລອບນີ້. ໂອ້ ໝາກກ້ວຍກໍມີ. ສະບາຍດີ. ອັນນັ້ນຍ້າຍໄປຢູ່ພຸ້ນລະ ແຕ່ເກົ່າ ຮະ ເຮືອນເຈົ້າຫັ້ນໃດ໋. ໂອ້ ຂ້ອຍກໍຫຼົງໆເລີຍໄດ໋ນີ້. ແຕ່ເກົ່າຢູ່ນີ້ເນາະ ແລ້ວຍ້າຍຂຶ້ນມານີ້. ອັນນັ້ນກໍຍ້າຍບໍ່ ອັນນັ້ນ ຫຼືວ່າມັນຢູ່ຫັ້ນແຕ່ດົນ? ບ່ອນເຈົ້າປົກ ອັນບ່ອນໄວ້ໝາກສາລີ ບ່ອນເຈົ້າປົກອັນໝາກສາລີແຕ່ເກົ່າ ຄືວ່າຢູ່ແຖວນັ້ນເນາະ ແມ່ນບໍ່? ຢູ່ເທິງນີ້ ໂອ້ ແຕ່ ແຖວນີ້ປູກສາລີໝົດນະ. ບ່ອນເຈົ້າປູກໝາກເດືອຍນຳເຮົາ ບ່ອນລາວເທິງນີ້ນະ. ໂອ້ ຢູ່ພຸ້ນພຸ້ນ. ໂອ້ ຫຼົງເລີຍໄດ໋ຂ້ອຍນີ້ ມາລອບນີ້ຫຼົງເລີຍ ຫຼົງເລີຍ. ອັນນີ້ຈ້າງເຂົາເຮັດໃຫ້ແຕ່ທາງນີ້. ເອົາ ສະແດງວ່າທາງເສັ້ນນີ້ນີ້ອອກໄປໄດ້ບໍ່? ລະຫວ່າງໄປນີ້ກັບໄປເຮືອນຕ້ອນເຊນພຸ້ນ ອັນໃດເໝາະກວ່າກັນ? ອັນໃດດີກວ່າ? ອັນນີ້ດີກວ່າແຕ່ ໂຕນີ້ເໝາະກວ່າຄັນໄປ ແຕ່ວ່າລົດຈັກພໍໄປໄດ້ເນາະ. ຊັ້ນເອົາລົງມານີ້ລະຊະ. ຊິໄປແວ່ຕ້ອນເຊນນຳ. ເມື່ອກີ້ນີ້ນ້ອງອັນນັ້ນນອນສອງຄົນ ເດັກນ້ອຍຫັ້ນນະ. ຕາອີ່ໂຕນເຂົາບອກໃຫ້ມານອນນຳຢູ່ພີ້ກໍບໍ່ມາ. ເຂົາກໍມານອນນີ້ນະ ມື້ແລງ ມື້ແລງເຂົາມາພີ້ປະ? ເຂົາບອກວ່າເຂົາຊິນອນເອງວ່າຊັ້ນ ຊິນອນຢູ່ຫັ້ນວ່າຊັ້ນ. ໂອ້ ນອນໄດ້ແນວໃດຂ້ອຍວ່າ ຢ້ານໄດ໋ຂ້ອຍວ່າ. ພໍ່ແມ່ເຂົາໜີໄປບ້ານ. ພໍ່ແມ່ໜີໄປບ້ານແລ້ວເດ້. ແລ້ວຊິບອກໃຫ້ເອື້ອຍໂອມານອນນຳເດີວ່ານະ. ນັ້ນລະ ນັ້ນແຫຼະ ເພິ່ນ ຜູ້ນີ້ລະເນາະ ເພິ່ນເອີ້ນໃຫ້ໝູ່ເພິ່ນມາເອົາຂະໜົມ. ຂະໜົມ ຖົງຢາງ ຍ່າງ ກັບບ້ານເດີວ່າ ຫຶ? ກັບບ້ານອາບນ້ຳເດ ນອນເຮືອນເພິ່ນໂຕ. ແປໄດ້ໄໝ? ຂອບໃຈແນວນີ້ນີ້ ຂອບໃຈເຮັດແນວນີ້ ຂອບໃຈເດີແນວນີ້. ໃຫ້ພໍ່ຖືໄວ້ ຂອບໃຈງາມໆ. ໂອເຄ ນີ້ ຕ້ອງແບບນີ້ຈັ່ງເປັນຕາແພງ. ໄປຫຍັງມານີ້ເກີຍ? ຮະ? ໄປຫຍັງ? ມາຫຼິ້ນ ມາຫຼິ້ນນຳມັນ ນ້ອງອັນປາຕັງ ບ້ານຫ້ວຍແກ້ງຫັ້ນນະ. ລູກສາວອັນ ລູກສາວພໍ່ເຖົ້າ ເຈົ້າ ເຈົ້າໜູ ເຈົ້າອູ ເຈົ້າອູ ເຈົ້າໜູ ລາວປູກໝາກເດືອຍຫັ້ນນະ ເຊົ່າ ລາວເຊົ່າດິນຂອງອັນພໍ່ເຖົ້າອັນໂລເຊັງຫັ້ນນະ. ມາກິນເຂົ້ານຳເຂົາ ມາ ກິນເຂົ້ານຳເຂົາໜ້ອຍໜຶ່ງແລ້ວກໍມາ. ເອົາຈັກໄປພຸ້ນເລີຍນະ. ແມ່ນ ເອົາຈັກໄປຮອດເລີຍ. ບໍ່ໄດ້ຮູ້ໄດ້ວ່າຕູບເຂົາຢູ່ຫັ້ນ ເຂົາກໍຖາມຄົນໄປນຳທາງ ແລ້ວກໍຍ່າງລົງໄປເບິ່ງວ່າ ໂອ້ ກໍດຽວແມ່ນບໍ່ແມ່ນພຸ້ນດອກ ຍ່າງໄປຍ່າງໄປຮອດເສີຍ. ຈັກຮອດໄດ້ເຖິງບ່ອນເຂົາປຸກທີ່ນັ້ນຕິ ລົງ ລົງຍ່າງມາຕິ. ຂ້ອຍເອົາລົງໄປຮອດກົກດູ ແຕ່ວ່າບໍ່ໄດ້ຮອດຕູ້ ບໍ່ໄດ້ລົງຮອດຕູ້ ໄປຫາຕົ້ນເຊັນນີ້ ເອົາລົດໄປໄວ້ນີ້ ຍ່າງໄປຫາຕົ້ນເຊັນກໍບໍ່ໄກແລ້ວເນາະ. ບໍ່ໄກແລ້ວ ໃກ້ໆລະ ເອົາລົງໄປນີ້ກໍໄດ້ແມ່ນຕົວ ເຮົາລົງໄປນີ້ ເຮົາໄປຫາຕົ້ນເຊັນຢູ່ຫັ້ນ ເອົາໄປລົງໄວ້ຕົ້ນເຊັນກ່ອນ. ແຕ່ວ່າບັດເຮົາຕັດທາງນີ້ມັນຍ່າງເດີ ຍ່າງຕອນອັນບ່ອນອັນທາງຍ່າງເຂົ້າມາເມື່ອກີ້ ເຮົາແນມ ບ່ອນເຮົາເຂົ້າ ເຮົາແນມຂຶ້ນມາຫັ້ນນະ ບ່ອນອັນເປັນ ມັນອອກທາງນັ້ນເດ້ ແມ່ນບໍ່ ມັນຍາກບ່ອນນັ້ນເນາະ. ແມ່ນແຫຼະ ມັນອອກບ່ອນຫັ້ນກໍ ຄັນບໍ່ມື່ນແທ້ກໍບໍ່ຍາກ ຄັນບໍ່ມື່ນນະ. ຢ່າລະ ຂ້ອຍເຈັບຕີນຢູ່ ເລັບຕີນອອກແລ້ວນີ້ ຂ້ອຍຊິກັບຄືນທາງເກົ່າກໍໄດ້ ກັບໄປຫັ້ນແລ້ວລົງໄປຫັ້ນແລ້ວຈັ່ງຍ່າງໄປຫາຕົ້ນເຊັນເອົາ ແລ້ວຈັ່ງເມືອພຸ້ນເລີຍ ທາງພຸ້ນມັນຄອງລົດຊິງບໍ່ເລີກແດດອະ. ນອນພຸ້ນແລ້ວມື້ອື່ນຈຶ່ງກັບຕິ. ນອນເບິ່ງໂຕນີ້ ຈັ່ງມື້ຈັ່ງເຊົ້າຈັ່ງຊິເມືອ. ຂ້ອຍຫາກໍມານີ້ ຂ້ອຍມາຫວ່າງທ່ຽງນີ້ ມາຫວ່າງສວຍກໍໄປເຫັນເດັກນ້ອຍນັ່ງຫຼິ້ນ ເອົາປຸກມັນເດີຫັ້ນຕິ. ຂ້ອຍກໍເອົານຳໃຫ້ເຂົາ ແລ້ວຂ້ອຍກໍໄປ ແລ້ວຂ້ອຍກໍມານີ້ ເອົາປຸກມັນເດີນຳເຂົາ. ໂອ້ ຍ້າຍມາຢູ່ນີ້ເນາະ ບັດນີ້ເນາະ. ໂອ້ນະ ເອົາ ຂ້ອຍຄືວ່າເຫັນອັນສາວອັນໂອຂີ່ລົດມາຕອນມາຫະ. ສາວໂອກໍຢູ່ໜ້ານີ້ ສາວໂອ. ເອີ ຂ້ອຍແຊງຢູ່ອັນທາງອັນເຮືອນພໍ່ເຖົ້າໂລຊິງນັ້ນລະ. ບໍ່ແມ່ນບໍ່? ສາວໂບຫຼືສາວໂອ? ສາວໂບຄົນນັ້ນ ສາວໂບນະ ບໍ່ແມ່ນເຕ. ບໍ່ແມ່ນ ສາວໂອມື້ນັ້ນມານຳພໍ່ ເລີຍ ຫຼືວ່າຈື່ຜິດຄົນບໍ່? ເຂົາຂີ່ລົດຊິງມານຳເຮົາມື້ນັ້ນແລ້ວ. ເຕ ຂ້ອຍເຫັນຂີ່ລົດຈັກມາລະ. ບໍ່ແມ່ນ ມາທາງຫ້ວຍດົກນີ້ແຫຼະ. ເອົາ ມັນ ອັນນີ້ແມ່ນອັນສາວອັນໂບມັນບໍ່ວະ? ບໍ່ແມ່ນ ໂບເອົາຜົວເລີຍເດ້. ຫັ້ນແຫຼະ ຂ້ອຍລະວ່າ ເຂົາກໍດຽວວ່າມາເຮັດໄຮ່ຊ່ອຍຊິເຈົ້າຊະດອກ ແລ້ວຂ້ອຍລະມາຮອດຫ້ວຍເດື່ອ ຂ້ອຍລະເວົ້າໄປເບິ່ງໂຕຟັງ ຄືນານມາແທ້ວ່າແມ່ນ ຫຼືວ່າອ້າຍຈື່ຄົນຜິດບໍ່ວະ? ຈື່ຄົນຜິດເນາະ. ຄົນຜິດ. ເຈົ້າບໍ່ຈື່ໄດ້ຫຼາຍມື້ ຫຼາຍປີ ຫຼາຍເດືອນ. ຂ້ອຍຫາກໍເຫັນເທື່ອດຽວ ແຕ່ເທື່ອນັ້ນຂ້ອຍມາລະ ເຫັນໜ້າເທື່ອດຽວຫັ້ນລະ ແລ້ວກໍບໍ່ໄດ້ເຫັນເລີຍ. ເຂົາຍັງບໍ່ໄດ້ກິນດອງລະວະ? ບໍ່ແມ່ນ ບໍ່ທັນກິນເດ້ ບໍ່ທັນກິນເນາະ ມີແຕ່ເຮັດນຳຮີດເດີ. ຮອດປີມາກັນ. ແລ້ວໄຮ່ແລ້ວສວນແລ້ວເຂົາຊິມາກິນດອງ. ໄປໄດ້ລູກສາວລົດລົ້ມໄຄແດ່ລະ? ດີແລ້ວ ດີ ດີແລ້ວ ດີເນາະ. ຂ້ອຍກໍໄດ້ຍິນເຂົາເຈົ້າເວົ້າ ຂ້ອຍກໍໄດ້ ອັນຕະລາຍເດ້ ໄປຫຼິ້ນໄປທ່ຽວກາງຄືນນະ. ທ່ຽວນຳເຂົານີ້ ເຂົາຊວນໄປທ່ຽວນີ້ກໍລົ້ມເລີຍ. ສາວນັ້ນນະ ຂ້ອຍເຫັນຢູ່ ເຫັນຢູ່ອັນ ໄປສັງບ່ອນເຮົາໄປ ດາວຟ້າ ດາວຟ້າ. ຂ້ອຍໄປເຫັນດາວຟ້າແລ້ວເພິ່ນໂທບອກອັນນີ້ ອ້າຍ ອັນຜູ້ສາວຄົນນີ້ໄດ້ໄທເມືອງນ່ານວ່າຊັ້ນ ລະຫັນໜ້າມາເບິ່ງແຕ່ຂ້ອຍຢູ່ ຂ້ອຍກໍແນມເບິ່ງແຕ່ທຳມະດາລະ ແລ້ວກໍຕໍ່ມາ ຕໍ່ມາ ແລ້ວກໍຢູ່ມາບໍ່ດົນ ແລ້ວກໍໄດ້ຍິນຂ່າວລົດລົງ. ແມ່ນອັນແມ່ຮ້າງເນາະ. ລາວມີລູກຄົນໜຶ່ງນະ. ແມ່ໄມ້ເອົາເນາະ. ໄທບ້ານ ພູຈອງ ພູຈອງ. ໄທພູຈອງ ໄທພູຈອງ. ແລ້ວກໍຍ້າຍມາຢູ່ເມືອງນ່ານຫັ້ນ. ໄດ້ຍິນຢູ່ ຂ້ອຍກໍເຄີຍເຫັນໜ້າເທື່ອດຽວ ແລ້ວຂ້ອຍກໍເຫັນ ພວກລາວກໍມາເຮັດວຽກຢູ່ໂຮງງານມັນຕົ້ນ ແລ້ວຂ້ອຍກໍເຫັນເຟສບຸກ ເຫັນເຟສບຸກຊວນກັນໄປຫຼິ້ນໄປທ່ຽວຢູ່ ເຫັນໂພສນຳເຟສນະ. ໂອ້ ຫຼິ້ນເສຍຄູ່ເສຍຄົນໄດ໋ ຄັນບໍ່ລະມັດລະວັງລົດຄູ່ມື້ນີ້ ເຮົາບໍ່ຕຳເຂົາຕຳເຮົາ ເຂົາບໍ່ມາຕຳເຮົາ ເຮົາກໍລົງເອງໄດ໋ ປະມາດນັ້ນແລ້ວລະ. ຮູ້ວ່າເມົາແລ້ວກໍບໍ່ໄປເດ້ຂ້ອຍ ເຮົາຕັ້ງສະຕິ ເຮົາບໍ່ຕຳເຂົາ ເຂົາມາຕຳເຮົາ. ແລ້ວເຂົາບໍ່ຕຳເຮົາ ເຮົາລົງເອງບາງເທື່ອ ຄືແບບນີ້ແຫຼະ ຜິດຈັງຫວະແລ້ວກໍຮຽບຮ້ອຍເລີຍ. ເອົາໄປກ່ອນເດີ ເຮງຢູ່ເຮງຄ່ຳ ເຮງຢູ່ເຮງມືດ ດຽວຊິມາຫຼິ້ນໃໝ່. ນັ້ນແຫຼະ ຢ້ານຝົນຕົກກໍມືດມາແລ້ວນີ້ເດ້. ໂອເຄ ດຽວເພື່ອນກັບໄປຫານ້ອງຕ້ອນເຊນກ່ອນບາດນີ້. ສວນໝາກໄມ້ຕ້ອນເຊນກໍຢູ່ແຖວນັ້ນເດ້ເພິ່ນກໍ ສວນໝາກສົບ. ນ້ອງຕ້ອນເຊນນີ້ກັບແລ້ວບໍ່ເນາະ? ບໍ່ເຫັນລົດແລ້ວພີ່ນ້ອງເອີຍ. ຮະ? ຕ້ອນເຊນຍັງຢູ່ປະ? ໂອ້ ໂອ້ ກະດຽວວ່າກັບແລ້ວຊະເນາະ. ແທດນ້ອຍເດ້ ກັບບໍ່? ໂອ້ໂຫ ໝາກນ້ອຍງາມຂະໜາດເລີຍເພິ່ນໂຕ. ໂອ້ໂຫ ລັກຈັກໜ່ວຍແດ່ເດີ ຢອກເດີ. ຢາກກໍຂໍກິນເນາະ ຊິໄປລັກຂອງກັນເຮັດຫຍັງ? ນີ້ໄກ່ຕໍ່ຕອນເຊັນ ໄດ້ຍິນແຕ່ສຽງຂັນ ບໍ່ຮູ້ຍັງເຫຼືອຈັກໂຕ. ຕອນເຊັນ ແທດນ້ອຍເດ້ ແທດນ້ອຍໄປບ້ານນຳພໍ່ລະ ແມ່ກໍໄປ. ເຈົ້າລະບໍ່ໄດ້ໄປ. ເຈົ້າລະຢູ່ນຳອາວ. ລົດບໍ່ພໍກັນເນາະ. ໂອ້ ຝົນຊິມາແລ້ວຕອນເຊັນເອີຍ. ໂອ້ຍ ຕົນແຕ່ໄກ່ນ້ອຍນະ ຕາກຝົນ ນອນນີ້. ໂອ້ໂຫ ກິນເຂົ້າແລງແລ້ວຕອນເຊັນ. ກິນເຂົ້າແລງກັບຫຍັງຕອນເຊັນ? ກັບໝາກນ້ອຍຫັ້ນແຫຼະ. ກັບໝາກນ້ອຍໝາກນີ້ຮະ ຂົ້ວກິນໃສ່ເກືອແປ້ງນົວກັນແລ້ວເນາະ. ແມ່ນ. ກິນງ່າຍຢູ່ງ່າຍ ສະບາຍສະບາຍບ້ານເຮົາ ບໍ່ຕ້ອງມີຫຍັງຫຼູຫຼາມາກມາຍກໍໄດ້. ໂອ້ ປຸກໃໝ່ເນາະ ເຮືອນເນາະ. ເຮືອນຫຼັງເກົ່າລະຢູ່ຫັ້ນ. ແມ່ນ. ຍ້າຍມາຢູ່ນີ້ບັດນີ້. ເອົາ ຕອນເຊັນ ໄກ່ໂຕນີ້ຄືມັດໄວ້? ມັນໄປເຄຍສາລີນະ. ອໍ ມັນໄປເຄຍສາລີ. ໄກ່ໂຕນີ້ນີ້ໄກ່ພໍ່ໃຫຍ່ມັນຫັ້ນຫວາ? ບໍ່ແມ່ນເນາະ. ລູກມັນ. ລູກມັນເນາະ. ພໍ່ມັນບໍ່ມັດ. ພໍ່ມັນບໍ່ມັດ ພໍ່ມັນບໍ່ເຄຍຫວາ? ພໍ່ມັນບໍ່ລຳເຄຍ ພໍ່ມັນຢູ່ປ່າຫຼາຍກວ່ານະ. ສ່ວນຫຼາຍມີແຕ່ໝໍນີ້ເຄຍ. ໝໍນີ້ລະໂຕການນະ. ໂຕການເຄຍ ກໍເລີຍເອົາໄປ ພາຜູ້ສາວໄປເຄຍສາລີຢູ່ເທິງ ເລີຍມັດໄວ້. ອ່ະ ຕອນເຊັນເອົາປັນເອົາກິນເດີ. ຂອບໃຈ ຂອບໃຈ. ອ່ະ ເບິ່ງດູ ໝົດແລ້ວບໍ່? ໝົດແລ້ວຕອນເຊັນເອີຍ. ຂອບໃຈ. ໄດ້ຈັກຖົງ ສີ່ຫ້າຖົງ. ບາງທີທີ່ເກີດໄປແວ່ສາວໂບສາວໂອ ບາງທີກໍຫຼົງ ຈັກໃຜເປັນໃຜ. ເອື້ອຍກົກຊື່ຫຍັງ? ເອື້ອຍກົກຊື່ໂອ. ຊື່ໂອເນາະ. ລອງລົງມາເປັນໂບ. ໂອຊື່ໂບເນາະ. ແມ່ນ. ໂບແລ້ວຈັ່ງຕ້ອນ ສາວຕ້ອນແລ້ວຈັ່ງສາວອັນ ບໍ່ແມ່ນ ສາວຕ້ອນພຸ້ນ ສາວ ບຸນຕິ ບຸນກ່ອນ. ສາວບຸນແມ່ນແຫຼະ. ບຸນສາກ່ອນແລ້ວຈັ່ງຕ້ອນ. ບຸນ ຕ້ອນ ຄ່ອຍທອດຕ້ອນ. ຕ້ອນແລ້ວມາຜູ້ນ້ອຍນີ້ ຜູ້ຫຼ້ານີ້. ໂອ້ ຕອນເຊັນມາຫຼາຍມື້ແລ້ວບໍ່? ຕອນເຊັນມາດົນແລ້ວບໍ່? ໂອ້ ຫຼາຍມື້. ເຂົ້າເອົາໄປສີຍັງບໍ່ໄປເອົາເລີຍເຂົ້າຫາ ສີໃຫ້ແລ້ວແລ້ວເດ້. ບາດນີ້ທີ່ລົງໄປເຂົາເອົາ. ເຈົ້ານອນຫ້ອງນັ້ນເນາະ. ຕອນເຊັນພໍ່ແມ່ນອນພີ້. ເປັນໄງໝາກສົ້ມປີນີ້ເປັນໝາກດີຢູ່ບໍ່? ເປັນຢູ່. ພໍໄດ້ກິນຢູ່ແລ້ວເນາະ. ແມ່ນ. ສວນເຈົ້າຫາ ປີນັ້ນ ຕອນເຊັນພາຂ້ອຍໄປເກັບປີນະ ຫວານເນາະ ຫວານຢູ່ເດ້. ຫວານເນາະ ພໍໄດ້ກິນເນາະ. ຊ່ວງເດືອນໃດມັນສຸກ? ເດືອນເຮົາກ່ຽວເຂົ້າພໍແລ້ວ ແລ້ວພໍແລ້ວ. ເດືອນ 11 12 ພໍແລ້ວເນາະ. ແມ່ນແຫຼະ. ໝາກສົ້ມຂຽວຫວານປ່າ ບໍ່ແມ່ນ ໝາກສົ້ມຂຽວຫວານທຳມະຊາດ ປູກຢູ່ນຳປ່າ ພີ່ນ້ອງເອີຍ ແຄມປ່າແຄມຫ້ວຍ ຫວານຢູ່ເດ້ ບໍ່ໄດ້ໃສ່ສານເຄມີຫຍັງແຫຼະ ມີແຕ່ປູກແລ້ວກໍໄປຖາງຫຍ້າຖາງຫຍັງເອົາ ແລ້ວກໍຖ້າກິນແຕ່ໝາກມັນຢ່າງດຽວ. ໄປ ອ້າຍເມືອກ່ອນເດີ. ຂອບໃຈອ້າຍນະ. ບາຍບາຍ. ເອົາ ຂອບໃຈເດີ ຂອບໃຈແນວນີ້ ຂອບໃຈແນວນີ້ແມ່. ຂອບໃຈກໍຕ້ອງເຮັດແບບນີ້ພ້ອມ. ໄປ ບາຍບາຍ ກັບກ່ອນເດີ. ເບິ່ງເຂົາເຈົ້າລ້ຽງໝູນີ້ ນ້ອງເບິ່ງອັນນີ້ ແຕ່ເກົ່ານີ້ໝູລາວລ້ຽງຫຼາຍເດ້ ແຕ່ວ່າລາວມັນເປັນໝູນ້ອຍມາ ລາວກໍຂາຍອອກ ລາວອາໄສຂາຍໝູນ້ອຍ ລາວລ້ຽງໝູ ຂາຍໝູນ້ອຍ. ນີ້ຄືແມ່ນີ້ ນີ້ແມ່ໃຫຍ່ນີ້ ແມ່ໃຫຍ່ກວ່າໝູ ແມ່ນີ້ລະນີ້ ໂຕສ່ຳງົວສ່ຳຄວາຍເລີຍ ໂອ້ໂຫ ບໍ່ແມ່ນ ໃຫຍ່ກວ່າໝູຄົນໂຕອີກ. ໃຫຍ່ກວ່ານີ້ ເນາະ. ເວົ້າໝູຄົນໂຕໃຫຍ່ນະ ໝູໂຕນີ້ແຮງໃຫຍ່ ຕຸ້ຍໂຕນີ້ນະ ມີຢູ່ປະມານ 100 ປາຍໂລເນາະ. ຮອດຢູ່ ຄົນໂຕ. ໂອ້ໂຫ ມັນໄດ້ລູກແຕ່ເທື່ອນີ້ 10 20 ພຸ້ນແຫຼະນີ້. ເອົາ ໝູແມ່ຫຼືໝູຕອນໂຕນີ້ຮະ? ໝູແມ່ບໍ່? ໝູຕອນ ໝູແມ່ມັນບໍ່ໃຫຍ່ສ່ຳນີ້ ໝູຕອນ. ເອົາ ຄືມີຫີຢູ່ຄົນໂຕ ເດ້. ອັນວ່າແມ່ນນີ້ ໝູແມ່ ໝູແມ່ນະ ໝູແມ່ຄົນໂຕເອີຍ ໝູຕອນຊິມີຫີ. ສະແດງວ່າບໍ່ຊ່ຽວຊານປານໃດແລ້ວນີ້. ໝູແມ່ ນີ້ ໝາກນົງໝາກນອຍຕອນແຊນີ້ ທາງເກັບນີ້ເນາະ. ໂອ້ ງາມຂະໜາດນີ້. ໂອ້ ຂັນມ່ວນແທ້ໄກ່ປ່ານີ້ ໄກ່ປ່າຕອນແຊນີ້. ແບບໄກ່ປ່າກໍນອນຈັ່ງຊັ້ນລະວ່າ ນີ້ມັນບິນຂຶ້ນໄປນອນ ນ້ອຍໜຶ່ງ ຍັງບໍ່ທັນເບບີກໍບິນຂຶ້ນໄປນອນເດ້ຮະ. ກົກສີດາຫັ້ນ ໂຕນ້ອຍໆກໍບິນຂຶ້ນຕົ້ນໄມ້ເກັ່ງແລ້ວ. ໂອ້ໂຫ ແມ່ມັນຝຶກເດ້ ແມ່ມັນພານອນເດ້ ບໍ່ຊັ້ນນອນພື້ນບໍ່ໄດ້ ມັນພານອນຕັ້ງແຕ່ຕອນມັນຍັງແດງໆ ພຸ້ນ. ອໍ ມີປີກແລ້ວ ແມ່ມັນກໍພານອນຕົ້ນໄມ້ລະ ໂຕໃດຂຶ້ນໄດ້ກໍຂຶ້ນ ຂຶ້ນບໍ່ໄດ້ແລ້ວກໍຕາຍໄປແບບນີ້ນະ. ມັນຕ້ອງເອົາຕົວເອງລອດ ມັນຕ້ອງຕໍ່ສູ້ ຕ້ອງຕໍ່ສູ້ສັນຊາດຕະຍານຂອງສັດປ່ານະ. ອໍ ມັນຊິເປັນແບບນັ້ນ ມັນຊິຝຶກໃຫ້ລູກມັນຕ້ອງເອົາຕົວເອງລອດໃຫ້ໄດ້. ໝາກອັນນີ້ ຜູ້ທາງກິນໄດ້ນີ້ເນາະ. ແມ່ນແຫຼະ ຈັກແມ່ນຈັກຕົ້ນລະປຸກ ມີແຕ່ກໍດຽວມັ້ງ ກໍດຽວນີ້ເນາະ. ແມ່ນ ມັນອອກຫຼາຍງ່າເນາະເພິ່ນໂຕເນາະ. ແມ່ນ ນີ້ ຂອງທຳມະຊາດ ທີແລກອ້າຍຄິດວ່າມັນເປັນກົກເດ້ ຕົ້ນອັນນີ້ ແທ້ໆລະເປັນ ໂອເຄເນາະພີ່ນ້ອງເນາະ ດຽວບ່າວເພິ່ນກັບນ້ອງປະໂຕກະມາຮອດນີ້ກະຊິໄດ້ອຳລາພາຈາກແລ້ວພີ່ນ້ອງ ເພາະວ່າມັນຄ່ຳມັນມືດແລ້ວ ບ່າວເພິ່ນຕ້ອງຟ້າວເມືອ ມືດຟ້າມືດຝົນມາ. ຄັນເຮົາໄປຊ້ານີ້ລຽບຮ້ອຍເລີຍ ຝົນມັນມາທາງນີ້ເພິ່ນໂຕ. ແມ່ນແຫຼະ ສັງເກດເບິ່ງຈາກເມກ ສະແດງວ່າມັນມາແຕ່ທາງອັນຜາຊ້າງ ມາແຕ່ທາງບ້ານເຮົາ. ອີກຢ່າງເຮົາກໍບໍ່ມີອັນ ບໍ່ມີໄຟຕາ ໄຟຕາ. ດຽວບ່າວເພິ່ນ ມັນຕີມານີ້ ຖ້າເກີດວ່າບ່າວເພິ່ນຊັກຊ້າອີກປະມານສັກ 15 ນາທີ ຫາ 20 ນາທີ ລຽບຮ້ອຍ. ແມ່ນ ປຽກຝົນ ເພາະມັນປຽກຫາບໍ່ຕິ ມັນສຳຄັນເລີຍກໍຄືຖະໜົນຫົນທາງພີ່ນ້ອງເອີຍ. ຖະໜົນຫົນທາງ ຄັນມັນໄດ້ຝົນຕົກເລີຍລະ ມື່ນເລີຍແຫຼະ ເຈີດພຸ້ນເຈີດພີ້ເລີຍແຫຼະ ແທບຊິຢາກໄຫ້ເລີຍແຫຼະ. ມັນເປັນທາງ ມັນບໍ່ມີໝາກຫີນ ມັນມີແຕ່ທາງຂີ້ດິນດາກ ຂີ້ດິນມື່ນໆ ມື່ນໆນະ. ໂອເຄເນາະພີ່ນ້ອງເນາະ ບໍ່ເວົ້າຫຼາຍຢ່າງ ດຽວເວົ້າແຮງເວົ້າຫຼາຍ ເວລາມັນກໍແຮງຍືດເຍື້ອໄປ. ບ່າວເພິ່ນກໍຕ້ອງ ເພິ່ນໂຕກໍຕ້ອງຂໍຕົວລາໄປກ່ອນ ສຳລັບມື້ນີ້ ກໍຕ້ອງຂໍກ່າວຄຳວ່າສະບາຍດີເດີພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນ. ຄິດເຖິງສະຫວັນນັ້ນ ໃຈຈະຂາດຢູ່ແລ້ວ ດ້ວຍຮັກນ້ອງແກ້ວທີ່ງາມໂສພາລາວັນ ດັ່ງໜຶ່ງນາງຟ້າລົງສູ່ດິນ ເໝືອນວ່າພະອິນນັ້ນລົງມາປັ້ນ ໃຫ້ອ້າຍນອນຝັນເຖິງນ້ອງ. ຫົວໃຈອ້າຍນີ້ແມ່ນມີທາງຖອດອອກໄດ້ ອ້າຍຂໍຖອດໄວ້ໃຫ້ນວນນ້ອງນາງຄອບຄອງ ຈະຢູ່ຂອບຟ້າຖິ່ນແດນໃດ ເຖິງຈະແສນໄກ ອ້າຍກໍຈະຕ້ອງກັບມາຫານ້ອງຈັກວັນ. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ. ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໄກກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາຄູ່ຄຽງດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ເຫວປ່າຜາຊັນກັນເຮົາເອົາໄວ້ ຫາກຍອມຂ້າມໄດ້ສະເໝີ. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ.